ສະບາຍດີເນາະ, ມື້ນີ້ແມ່ປັອບກໍຈະມາແນະນຳວິທີການເຮັດອາຫານ ຫຼືວ່າສະຕັອກອາຫານໃຫ້ລູກໄວ້ກິນໄດ້ປະມານອາທິດໜຶ່ງ. ຄືຈະແບບວ່າຄືຈັ່ງເຂົາຈະເກັບໃສ່ຕູ້ເຢັນສອງປະຕູຫັ້ນນະ ຫຼືວ່າ-21 ອົງສາເນາະ ກໍຈະຢູ່ໄດ້ເດືອນໜຶ່ງ. ແຕ່ສຳລັບຂ້ອຍນີ້ເຮັດແຕ່ກິນອາທິດດຽວກໍພໍເນາະ. ຄືວ່າມື້ນີ້ຈະມາເຮັດຕຸນເຂົ້າ ເຂົ້າຕົ້ມລະລາເນາະ, ເຮົາກໍຈະປັ່ນ ແລ້ວກໍໄປແພັກໃສ່ຊ່ອງຟຣີດໄວ້. ແລ້ວກໍຈະມີຕັບບົດເນາະ, ຕັບບົດໝູ, ແລ້ວກໍຈະມີແຄຣອດ, ບຣອກໂຄລີ ແລ້ວກໍ ຂ້ອຍກໍຈະຕົ້ມເຂົ້າກ່ອນເນາະ, ມັນຈະສຸກໆ ຟູໆ ແບບນີ້ເນາະ. ຕົວນີ້ກໍຈະເປັນເຂົ້າກ້ອງເດີ ຕົວນີ້ນະ, ຕົ້ມເຂົ້າກ້ອງມັນຈະມີສານປະໂຫຍດຫຼາຍ, ດຽວນີ້ສຸກແລ້ວ. ເວລາສຸກກໍຈະປະໄວ້ໃຫ້ມັນເຢັນ, ເຢັນແລ້ວເຮົາຄ່ອຍໄປປັ່ນເນາະ. ຕໍ່ມາ ຂັ້ນຕອນທີສອງກໍ ອັນນີ້ຈະເປັນຕັບໝູ, ອັນນີ້ຕັບໝູຕົວນີ້ເນາະ, ເຮົາກໍຕັກເອົາແຕ່ຕັບ ແລ້ວກໍໄປປັ່ນໃຫ້ມັນໜ້ອຍໜຶ່ງເນາະ, ແລ້ວກໍເອົາໄປເກັບໃສ່ຊ່ອງຟຣີດໄວ້. ຕົວນີ້ແລ້ວໄປແລ້ວເນາະ. ຕໍ່ມາກໍຈະເປັນຜັກ, ຜັກທີ່ຈະເຮັດມື້ນີ້ກໍຄືມີໝາກອຶເນາະ, ໝາກອຶ ແລ້ວກໍມັນຝຣັ່ງ, ຫົວຜັກບົ່ວໃຫຍ່, ໝາກເລັ່ນ. ອັນນີ້ໝາກເລັ່ນອໍແກນິກເດີ, ໝາກເລັ່ນປອດສານພິດ, ໝາກເລັ່ນທຳມະຊາດ, ໄປຊື້ມາມື້ເຊົ້ານີ້ເນາະ. ອັນນີ້ກໍຈະເປັນຫົວກໍລົດຂາວ, ອັນນີ້ຈະເປັນແຄຣອດເນາະ, ແຄຣອດ. ອັນນີ້ກໍຈະເປັນຜັກກາດດອກເນາະ, ແລ້ວກໍຈະໄປລ້າງເນາະ. ວິທີການລ້າງຂອງຂ້ອຍກໍຄື ຊາມລ້າງໃຫ້ລູກເນາະ, ກໍຈະແຍກລະຫວ່າງເດັກນ້ອຍກັບຜູ້ໃຫຍ່ກໍຕ່າງຫາກ, ເປກັບແບບນີ້ເນາະ. ບັດນີ້ເຮົາກໍຈະໄປລ້າງ. ເວລາລ້າງເນາະ ກໍຈະລ້າງແບບວ່າ ລ້າງນ້ຳໄຫຼຜ່ານແດ່ ແລ້ວກໍລ້າງແບບສະອາດ. ເພາະວ່າປົກກະຕິຫັ້ນຈະໃສ່ອັນນ່າ ຜັກຕຳລິນເດ້ເນາະ, ມື້ນີ້ບໍ່ມີຜັກຕຳລິນ ກໍຈະບໍ່ໃສ່ຜັກຕຳລິນຫຼາຍ. ອັນນີ້ພໍເນາະ. ແລ້ວກໍຂັ້ນຕອນຕໍ່ໄປ ປອກຫົວຜັກບົ່ວ. ວິຖີຊີວິດແມ່ລູກອ່ອນ ກໍຈະມາປະມານນີ້. ແລ້ວເວລາເຮົາກໍເອົາ ເວລາໜຶ້ງກໍຈະໜຶ້ງແບບ ໜຶ້ງໃສ່ໝໍ້ດຽວກັນ ແຕ່ວ່າໜຶ້ງແບບແຍກຫົວຜັກບົ່ວຕ່າງຫາກ ມັນຝຣັ່ງຕ່າງຫາກເນາະ ອັນນີ້ຕ່າງຫາກອີກເນາະ. ແລ້ວເວລາເຮົາປັ່ນ ແຕ່ແມ່ບາງຄົນກໍຈະປັ່ນລວມກັນກໍໄດ້ ແຕ່ວ່າຂ້ອຍຈະປັ່ນແຍກເນາະ. ຫົວຜັກບົ່ວຕ່າງຫາກ ອັນໝາກອຶຕ່າງຫາກອີກຫັ້ນນະ ແບບວ່າແຍກຂອງໃຜຂອງລາວ. ແຕ່ວ່າເວລາເອົາມາກິນກໍຈະແບບວ່າບາງມື້ຊິໃສ່ໝາກອຶ ກໍໃສ່ເຂົ້າກັບໝາກອຶ, ບາງມື້ຊິໃສ່ເຂົ້າກັບມັນຝຣັ່ງ ກໍໃສ່ເຂົ້າກັບມັນຝຣັ່ງເນາະ. ຕັບຄືກັນເນາະ, ຕັບກໍຈະແຍກ, ບາງມື້ຈະໃສ່ຕັບກໍເອົາຕັບໃສ່ເນາະ. ແລ້ວເວລາໄປໜຶ້ງກໍຈະໜຶ້ງປະມານ 20 ຫາ 30 ນາທີ ທີ່ວ່າໃຫ້ແບບວ່າໜຶ້ງແບບໃຫ້ມັນນິ້ມໆຫັ້ນນະ. ແຕ່ວ່າລູກແມ່ນີ້ຈະ ຊ່ວງນີ້ກໍຈະບົດລະອຽດ ເພາະວ່າລາວໄດ້ 7 ເດືອນປາຍ. ແຕ່ວ່າບາງຄົນກໍຈະກິນແບບ BLW BLW ກໍຄືແບບວ່າໃຫ້ຈັບກິນເອງຫັ້ນນະ, ຫັ່ນເປັນຊິ້ນໆນ້ອຍໆ ແລ້ວກໍໃຫ້ລາວຈັບກິນເອງ. ເພາະວ່າລູກບາງຄົນກໍໄດ້ 9 ເດືອນ 8-9 ເດືອນແລ້ວ ລາວກໍຈະບໍ່ມັກກິນເຂົ້າທີ່ວ່າເຮົາປັ່ນໃຫ້ກິນເນາະ. ເປັນໝາກອຶ ຕົວນີ້ໝາກອຶກໍເລືອກເອົາຕົວທີ່ວ່າມັນເປັນຫຸຍໆເນາະ, ນິ້ມໆ ອ່ອນໆ ແຊບໆເລີຍເນາະ. ເພາະວ່າເດັກນ້ອຍບາງຄົນກໍບໍ່ມັກ. ຕໍ່ໄປຕົວນີ້ກໍຈະເປັນໝາກເລັ່ນເນາະ, ຕົວນີ້ໝາກເລັ່ນກໍຈະ ຕົວນີ້ໝາກເລັ່ນສ່ວນຫຼາຍກໍຈະໃຫ້ລາວກິນສົດຕອນທີ່ວ່າ ຕອນຫົວແລງເນາະ, ຕອນອາຫານວ່າງ ເພາະວ່າລາວມັກສົ້ມໆ. ເປັນຕະຫຼາຍໜ້ອຍໜຶ່ງ. ໃຫ້ມັນສະອາດ. ຕົວນີ້ມັນລ້າງນ້ຳໄຫຼຜ່ານ ມັນກໍຈະສະອາດດີກວ່າ ຄືເຮົາລ້າງແບບແຊ່ໆ ປົນກັນຫຼາຍອັນ. ອັນນີ້ກໍບັບເຮົາເອງເລີຍ ເພື່ອເຮັດນ້ຳໄປໃຊ້ຕໍ່ກໍໄດ້. ອັນນີ້ກໍຈະເອົາມາຊອຍເນາະ ແບບວ່າ ສ່ວນຫຼາຍກໍຈະເອົາມາປົນ ແບບວ່າບາງມື້ກໍຈະເອົາມາໃຫ້ລາວຈັບກິນເອງເປັນ BLW ແດ່ເນາະ ແລ້ວກໍປ້ອນໄປນຳ ໃຫ້ລາວຈັບກິນເອງໄປນຳ ເພາະວ່າລາວກໍຈະມັກແບບຫຼິ້ນໆ ອີ່ຫຍັງ ເຂົາເຈົ້າວ່າເດັກນ້ອຍຈັບກິນເອງມັນຈະເສີມພັດທະນາການເນາະ ເສີມພັດທະນາການໃນດ້ານການຈັບ. ກໍຈະໜຶ້ງຮວມກັນເລີຍຫຼາຍໆ ອັນ ຊອຍແບບນີ້ ກໍແລ້ວແຕ່ເລີຍເນາະ ຕາມທີ່ສະດວກວ່າຜູ້ໃດມັກຊອຍແບບໃດ ຊອຍຕ່ອນນ້ອຍຕ່ອນໃຫຍ່ ກໍແລ້ວແຕ່ເນາະ. ແຄຣອດໜ້ອຍ ເວລາໜຶ້ງກໍຈະໜຶ້ງດົນຫຼາຍເດີ 20 ຫາ 30 ນາທີກໍພໍ ເພາະວ່າມັນເຮັດໃຫ້ແບບວ່າສຸກຫຼາຍເກີນໄປ ເສຍສານອາຫານ. ອັນນີ້ສະບັບຂອງຂ້ອຍເອງເດີ ທີ່ວ່າຕາມທີ່ໄປສຶກສາມາ ແລ້ວກໍເຮັດກໍໄດ້ຜົນເນາະ. ຕົວນີ້ກໍຈະປັ່ນ ຕົວນີ້ຈະບໍ່ໃຫ້ລາວຈັບກິນເລີຍດອກ ເພາະວ່າມັນຈະຫວານໆ ຈາງໆ ນີ້ ລາວກໍບໍ່ມັກ. ເຍອະແຍະ. ໂອເຄ ຕົວນັ້ນເອົາໄປຕາມຫຼັງ ກໍຈະເປັນແບບນີ້ນະ. ອັນນີ້ກໍຈະໜຶ້ງ ຈະຕັ້ງເວລາໄວ້ເນາະ ປະມານ 20 ຫາ 30 ນາທີ ເຮົາກໍມາຈັບເບິ່ງເນື້ອໝາກອຶ ເນື້ອມັນຝຣັ່ງເນາະ ວ່າມັນນິ້ມມັນອີ່ຫຍັງ ກໍຈະອອກມາແບບນີ້ເນາະ. ຫາຝາມາປິດໄວ້ໃຫ້ເປັນແບບນີ້ ແລ້ວຖ້າເວລາມັນສຸກເນາະ ເວລາມັນສຸກເຮົາກໍຈະປະໄວ້ໃຫ້ມັນເຢັນ ມັນເຢັນແລ້ວກໍຈະມາປັ່ນໃສ່ເຄື່ອງປັ່ນຕົວນີ້ເນາະ ເພາະວ່າເຄື່ອງປັ່ນຕົວນີ້ມັນໃຫຍ່ ແລ້ວກໍມັນບົດລະອຽດເນາະ ແລ້ວກໍເອົາມາເກັບໃສ່ຖາດໆ ແລ້ວກໍໄປໃສ່ຊ່ອງຟຣີດເນາະ ແລ້ວເຮົາມາຖ້າໃຫ້ຕົວນີ້ສຸກ ແລ້ວເຮົາກໍຈະມາເບິ່ງຕອນທີ່ວ່າມັນປັ່ນເນາະ ຂັ້ນຕອນການປັ່ນເນາະ ຕົວນີ້ຈະເປັນຕຳຕັບ ຕັບທີ່ວ່າເຮົາຕົ້ມແລ້ວເນາະ ແລ້ວກໍເຮົາກໍຈະມາປັ່ນໃຫ້ມັນ ເຮົາກໍຈະປັ່ນໃຫ້ມັນເປັນເນື້ອລະອຽດທຸກຢ່າງເລີຍເນາະ ທີ່ວ່າຈະມີແບບວ່າຈະມີອັນ ໝາກອຶ ມັນຝຣັ່ງ ອີ່ຫຍັງໄປຕ່າງໆ ທີ່ວ່າເຮົາເຮັດແລ້ວເຮົາໜຶ້ງສຸກ ແລ້ວກໍຈະມາປັ່ນເທື່ອລະຢ່າງລະຢ່າງ ແລ້ວກໍຈະເອົາມາຖອກໃສ່ນີ້ ຖອກໃສ່ແມ່ແບບນີ້ເນາະ. ແມ່ແບບຕົວນີ້ໄປຫາຊື້ໄດ້ເດີ ໃນຮ້ານຂາຍເຄື່ອງທົ່ວໄປນີ້ແຫຼະ ແມ່ໆ ກໍໄປຊອກຊື້ເອົາ. ຕົວນີ້ເຮົາກໍຈະໃສ່ ຕົວນີ້ກໍຈະໃສ່ ໂອ້ ຕົວນີ້ກໍຈະໃສ່ແຕ່ສອງອອນເນາະ ເອົາມາປົນໃຫ້ລູກກິນ. ຕົວນີ້ກໍຈະເປັນຕັບ ຕັບບົດລະອຽດເລີຍເນາະ ຄ້າຍໆ ແບບນ້ຳຊຸບເລີຍ. ສຳລັບເດັກ ຕົວນີ້ສຳລັບເດັກ 7 ເດືອນຂຶ້ນໄປເດີ ທີ່ວ່າເລີ່ມກິນເນື້ອສັດ ເລີ່ມ 6 ເດືອນກໍບໍ່ເປັນຕາກິນເທື່ອ ເພາະວ່າຢ້ານໄຕລາວເຮັດວຽກບໍ່ໄດ້ເນາະ ເພາະວ່າມັນຈະເປັນທາດແຂງໂພດ ແບບຕັບໄຕຊິເຮັດວຽກຫຼາຍເກີນໄປ ກໍຈະບໍ່ດີຕໍ່ສຸຂະພາບເນາະ. ເສັດລຽບຮ້ອຍ ຕົວນີ້ຂັ້ນຕອນຕັບບົດ ແລ້ວເຮົາກໍຈະມາປິດຝາແຈບໆ ເດີແມ່ໆ ປິດຝາແຈບໆ ນີ້ເນາະ ແລ້ວເຮົາກໍຈະເອົາໄປນຳໄປໃສ່ຊ່ອງຟຣີດແບບນີ້. ເກັບເຂົ້າຕູ້ເຢັນສອງປະຕູແບບນີ້ນະ ຫຼືວ່າມີປະຕູດຽວກໍແລ້ວແຕ່ເນາະ ກໍເກັບໄວ້ໃຫ້ມັນແຂງເນາະ ແບບນີ້ນະ. ຕົວນີ້ກໍຈະເປັນທີ່ວ່າໝາກໄມ້ທີ່ວ່າຂ້ອຍປັ່ນໄວ້ໃຫ້ມັນແຂງເນາະ. ຈະເອົາ ເວລາມັນແຂງເນາະ ເຮົາກໍຈະມາເກັບໃສ່ແບບນີ້ແມ່ນ ນີ້ ອັນນີ້ກໍຈະເປັນມັງກອນປັ່ນ ທີ່ວ່າປັ່ນແລ້ວໄປແຊ່ຟຣີດແຂງແລ້ວເນາະ. ແລ້ວກໍຈະ ເຮົາບໍ່ຕ້ອງເກັບໃສ່ອັນນີ້ດົນ ເພາະວ່າຕົວນີ້ມັນກໍຈະມີສານຫຍັງເນາະ ເກັບໄວ້ແປັບດຽວ ເຮົາກໍ ເວລາມັນແຂງເນາະ ເວລາເຮົາເຮັດຕອນຫົວແລງ ຫຼືວ່າຕອນສວຍອີ່ຫຍັງ ຄ່ຳມາມັນແຂງອີ່ຫຍັງແລ້ວ ເຮົາກໍແກະອອກມາໃສ່ຖົງ ນີ້ ຖົງເກັບສະຕັອກແບບນີ້ເນາະ ຫຼືວ່າແມ່ໆຊິມີແບບຖົງນ້ອຍກວ່ານີ້ ຫຼືວ່າຖົງຈັ່ງໃດ ແຕ່ວ່າເຮົາຕ້ອງເກັບໃສ່ແບບຖົງທີ່ວ່າມັນລະອຽດເນາະ ມີຊິບລັອກນີ້ ເຮົາກໍບີບໆ ບີບໆໃຫ້ມັນເປັນກ້ອນໆແບບນີ້ເນາະ ແລ້ວເຮົາກໍຈະມາເທໃສ່ ອັນນີ້ແມ່ນເນາະ. ຕົວນີ້ກໍຈະເປັນອາໂວກາໂດທີ່ວ່າແມ່ບົດມືອອກເນາະ ຕົວນີ້ ມັນກໍຈະເປັນແບບນີ້ ນີ້ ໃສ່ໄປເລີຍ. ແລ້ວເວລາເອົາມາໃຫ້ລູກກິນ ເຮົາກໍເລືອກວ່າມື້ນີ້ເຮົາຈະໃຫ້ລູກກິນຫຍັງເນາະ ຈະໃຫ້ກິນອາໂວກາໂດ ໃສ່ໝາກອຶ ໃສ່ຫຍັງກໍແລ້ວແຕ່ເນາະ. ອັນນີ້ກໍ ແລ້ວກໍອາດຈະໄປເກັບໃສ່ຊ່ອງຟຣີດໄວ້ເນາະ. ອັນນີ້ຈະໃຫ້ກິນປະມານອາທິດໜຶ່ງ ຫຼືວ່າ 7 ມື້ເນາະ. ຖ້າກາຍ 7 ມື້ແລ້ວກໍຈະຖິ້ມ ມັນເຫຼືອ ແລ້ວກໍ ເພາະວ່າບໍ່ຢາກເກັບໄວ້ດົນຫຼາຍ ມັນກໍເສຍຄຸນນະພາບເນາະ ເຮົາແລ້ວກໍເຮັດໃໝ່ເນາະ. ສຳລັບຄລິບນີ້ກໍວິທີການເຮັດອາຫານໃຫ້ເດັກນ້ອຍເລີ່ມຕົ້ນ 6 ເດືອນ 7 ເດືອນຂຶ້ນໄປເນາະ ກໍມີແຕ່ພຽງສ່ຳນີ້. ແລ້ວກໍຖ້າແມ່ໆ ຖ້າຄລິບໃດມີປະໂຫຍດເນາະ ຄລິບນີ້ມີປະໂຫຍດ ກໍຂໍໃຫ້ແມ່ໆກົດໄລ ກົດແຊ ກົດຊັບສະໄຄຣບໃຫ້ແມ່ໆເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ຄລິບນີ້ໄປກ່ອນແລ້ວ ບາຍບາຍ.